ໝົດແນ່ນອນ ປະຊາຊົນຊິລຸກຢຽບ. ຫຼັງຈາກ 2 ອາທິດແລ້ວ ປະຊາຊົນລຸກຢຽບເດ້ບາດນີ້. ອາເມລິກາຢຸດຖິ້ມລະເບີດ ປະກາດປະຊາຊົນລຸກຂຶ້ນປະທ້ວງເດ້ບາດນີ້. ຕອນນີ້ປະຊາຊົນຕ້ອງຖອຍອອກໄປຈາກເຕຫະຣານກ່ອນ ໄປຢູ່ເມືອງເລັກເມືອງນ້ອຍ ໄປຢູ່ບ້ານນອກບ້ານນາກ່ອນເດີ້. ແຍກຕົວໄປຢູ່ບ້ານນອກບ້ານນາກ່ອນ. ສະບາຍດີ ອັນດຣູ. 290 ກິໂລບໍ ເຈແດມນະ? ສ່ຳນີ້ກໍພໍແລ້ວນະ 200 ກວ່າກິໂລນີ້ນະ. ຖືວ່າປັ້ນເຂົ້າຈີ່ໃຫຍ່ແລ້ວຢ່ອນໃສ່ຫົວນັ້ນ ຄືເດົາ. ຖາມວ່າເປັນຫຍັງປະຊາຊົນອີຣານເຂົາຈັ່ງດີໃຈ? ໃນປະເທດກໍດີໃຈ ລຸກຂຶ້ນມາຮ້ອງໂຮສັງກະ. ແລະເປັນນີ້ ຕອນນີ້ເປັນຫຍັງເຂົາບໍ່ປະທ້ວງ? ຊິປະທ້ວງແນວໃດ ກຳລັງສູ້ຢູ່. ລັດຖະບານອາເມລິກາ ລັດຖະບານໃນປະເທດຕ່າງໆ ເຂົາກຳລັງເດັດຫົວຜະເດັດການຢູ່. ຄັ້ງນີ້ເປັນຄັ້ງປະຫວັດສາດ ທີ່ລະບອບອັນນີ້ຈະຈົບໄປ ຈົບໄປ ຟີນີໂຕ ຈົບສິ້ນໄປ ລະບອບອາຍາໂຕເລາະນີ້ນະ. ລະບອບສາສະໜາເຄັ່ງຄັດນີ້ຈົບໄປພີ່ນ້ອງ. ຈະບໍ່ມີອີກແລ້ວໃນອີຣານ. ຕອນມັນເຈລະຈາກັນຫັ້ນນະ ເຈລະຈາກັບອາເມລິການີ້ ຂ້າພະເຈົ້າຍັງອຸກໃຈຢູ່ວ່າ ຢ້ານອາເມລິກາໄປຍອມຮັບເງື່ອນໄຂແລ້ວ ມັນຈະຢູ່ໄດ້ຕໍ່ໄປ. ປະຫວັດອີຣານແລ້ວ ເບິ່ງປະຫວັດອີຣານແລ້ວ ໜ້າສົງສານເນາະລຸງ ມັນລົ້ມລ້າງສະຖາບັນຄືລາວເລີຍ. ແມ່ນແລ້ວ. ປະເທດອີຣານເປັນປະເທດຈະເລີນ. ເຂື່ອນໄຟຟ້າກໍແມ່ນພະເຈົ້າຊາເຮັດຂຶ້ນມາ, ແມ່ນພະເຈົ້າແຜ່ນດິນເຮັດຂຶ້ນມາ. ຣາດາຈີນບໍ່ຊ່ອຍຫວາ? ຊ່ອຍຫຍັງ ມັນເປັນຂີ້ເຖົ້າແຫຼະ. ເຈົ້າຍັງຝັນຫາຣາດາຈີນນີ້ຫວາ ໜຸ່ມຟຣີດອມ? ນີ້ ແລ້ວເປັນຫຍັງປະຊາຊົນອີຣານທົ່ວໂລກນີ້ເຂົາຕຽມພ້ອມແລ້ວ? ເຂົາຕຽມພ້ອມຊິກັບປະເທດ, ເຂົາແຕ່ຕຽມພ້ອມຊິໄປປ່ຽນແປງລະບອບການປົກຄອງ. ສະບາຍດີນ້ອງຈັນທະວີ. ຄົນໃນປະເທດເຂົາກໍຕຽມແລ້ວ. ຄົນອີຣານແຖວນອກ ເຂົາເຂົ້າໄປເມືອງຫຼວງແລ້ວ ພ້ອມດ້ວຍອາວຸດຄົບມືແລ້ວ. ແຕ່ເຈົ້າຊິຢູ່ໄດ້ບໍ່ລະ? ອັນທ້າວຣັດເຊຍຊິສົ່ງທະຫານໄປ 700,000 ນັ້ນ ໂອ້ຍ ຮີບມາໄວໆເຖາະ ຂ້າພະເຈົ້າຢາກເຫັນເດ້ໂຕນີ້ນະ. ເປັນສິ່ງທີ່ຂ້າພະເຈົ້າຢາກເຫັນເດ້. ຂ້າພະເຈົ້າວ່າມີແຕ່ລາວແດງນີ້ແລ້ວຊິໄປນະ ໄປຊ່ອຍແດ່ກວ່າ. ທະຫານລາວແດງເອົາໄປຊ່ອຍອັນລົບຢູ່ໃນຢູເຄຣນແດ່ເດີ ເອົາໄປຊ່ອຍລົບຢູ່ໃນອີຣານແດ່ເດີ. ພວກເຈົ້າເກັ່ງເດ້ ພວກເຈົ້າຊ່ຽວຊານດ້ານການສູ້ລົບເດ້. ທະຫານເກີບແຕະໄປຊ່ອຍແດ່ເດີ. ໃຫ້ທະຫານເກີບແຕະໄປຊ່ອຍແດ່. ບອກບັກທອງລຸນ ສົ່ງໄປອີຣານຫຼາຍໆ ໄປຊ່ອຍຣັດເຊຍລົບກັບອາເມລິກາ ລົບກັບຢິວ. ເປັນຫຍັງຄົນຢູ່ໃນປະເທດເອເຊຍນີ້ຈັ່ງງົງຈັ່ງງວຍ ຈັ່ງບໍ່ຮູ້ຈັກຄວາມຈິງ? ເພາະວ່າເຂົາປິດຕາ. ເຂົາປິດຫູປິດຕາ, ເຂົາໂຄສະນາຊວນເຊື່ອ, ເຂົາຕົວະເຂົາຫຼອກ, ເຂົາຕົວະເຂົາຫຼອກ. ບາດນີ້ ໂອ້ ມື້ນີ້ບໍ່ໄດ້ລັງເຊເຟສບຸກ ລືມ. ເປີດໄປຕັ້ງດົນໆແລ້ວ ບໍ່ໄດ້ລັງເຊເຟສບຸກ. ຂໍໂທດເດີມື້ນີ້ເດີ. ດັ່ງນັ້ນພີ່ນ້ອງ ເລື່ອງນີ້ນະ ຂ້າພະເຈົ້າວ່າ ໝົດແນ່ນອນ. ຄັ້ງນີ້ນະ ແປວ່າທຳປ່ອຍໃຫ້ຣັດເຊຍນັ້ນຕາຍຢູ່ໃນຢູເຄຣນນັ້ນແຫຼະ. ປ່ອຍໃຫ້ມັນຕາຍຢູ່ໃນຢູເຄຣນຫັ້ນ ມັນໄປບໍ່ລອດແລ້ວ ແລ້ວມັນຊິມາຊ່ອຍອີຣານອີກ. ໂອ້ຍ ເຊີນມາຖະແມ ເຊີນມາ ເຊີນມາກິນ B-52 ເດີ. ແນ່ນອນ ເຂົາຈະຕັ້ງລັດເຄີດຢູ່ໃນລະຫວ່າງອີຣັກ ລັດເຄີດຢູ່ໃນລະຫວ່າງອີຣັກກັບອີຣານ ຈະເປັນລັດເຄີດ ຈະເປັນປະເທດເຄີດິສຖານ. ຕໍ່ໄປຈະແຍກເປັນປະເທດເຄີດິສຖານ. ຊາວເຄີດຈະຂະຫຍາຍດິນແດນອອກໄປ. ແນ່ນອນ ຄົນເຄີດ ຊາວເຄີດ 100 ລ້ານຄົນນີ້ນະ ຈະກັບຄືນໄປປົກຄອງປະເທດເຄີດິສຖານ ພີ່ນ້ອງ. ແນ່ນອນໂລດອັນນີ້ນະ. ຜູ້ນຳອີຣານຄົນໃໝ່ຈະມາຈາກໄຫນ? ມັນກໍມີຢູ່ໃນປະເທດ ມີລູກພະເຈົ້າຊາເກົ່າຫັ້ນ ທີ່ອາເມລິກາສະໜັບສະໜູນ. ແຕ່ຄົນອີຣານຕ້ອງເລືອກ ເຈົ້າຢາກໄດ້ໃຜເຈົ້າກໍເລືອກ ເຈົ້າຢາກໄດ້ລູກພະເຈົ້າຊາເຈົ້າກໍເອົາ. ແຕ່ຄົນສ່ວນໃຫຍ່ເລືອກລູກພະເຈົ້າຊາ ເພາະຈະໜ້າເຊື່ອຖືໄດ້ກໍແມ່ນລູກພະເຈົ້າຊາ ຄົນອື່ນບໍ່ໜ້າເຊື່ອຖືດອກ. ຄັ້ງນີ້ນະ ຈີນຕາຍອຶດນ້ຳມັນ ຮ້ອງວາກໆແລ້ວ. ບັກຫວັງອີ້ບອກວ່າຕ້ອງຢຸດຕິຕອນນີ້ ບໍ່ແມ່ນຊິເຮັດສົງຄາມ ບໍ່ແມ່ນຊິບ້າສົງຄາມ ເພິ່ນວ່າ ບັກຫວັງອີ້. ດັ່ງນັ້ນພີ່ນ້ອງ ລູກຂອງພະເຈົ້າຊາ ທ່ານພະເຈົ້າຊາປາລາວີຫັ້ນນະ ດັງໄປທົ່ວອັງກິດ, ທົ່ວຢູໂຣບ, ທົ່ວເຢຍລະມັນ, ທົ່ວການາດາ, ທົ່ວອາເມລິກາ ແມ່ນຜູ້ນີ້ແຫຼະຈະກັບມາ. ລູກຂຶ້ນແທນເຂົາກໍຂ້າຖິ້ມ. ເຂົາເດັດຫົວເຈົ້າຂຶ້ນມາ, ຂຶ້ນແລ້ວ, ລູກຫັ້ນນະຂຶ້ນແລ້ວ, ລູກມັນຂຶ້ນແລ້ວ, ມັນເອົາຂຶ້ນແລ້ວ. ແຕ່ວ່າມັນບໍ່ແມ່ນປະຊາທິປະໄຕ. ເຈົ້າເອົາຂຶ້ນມາຕອນສົງຄາມນີ້ ກໍໄປເອົາຂຶ້ນມາຕາຍ. ຖ້າເບິ່ງວ່າເຂົາຈັບລູກມັນໄດ້ຫັ້ນນະ, ເຂົາຈັບລູກພະເຈົ້າຊາໄດ້ນີ້ນະ, ເຂົາຊິໄປເຮັດຫຍັງບໍ່ຮູ້ແຫຼະ. ສົງໄສເຂົາເອົາໄປຕົ້ມໄດ໋ພີ່ນ້ອງ, ຕົ້ມປານໝູປິ່ນພຸ້ນໄດ໋, ຕົ້ມປານໝູອົບພຸ້ນໄດ໋. ເຂົາຊິໄປອົບໄດ໋ພີ່ນ້ອງ. ຖ້າເບິ່ງເດີ ຄັນບໍ່ແມ່ນ ຄົນອີຣານເຂົາຊິຈັບໄປຫຍັງ? ພວກນີ້ຈະຖືກຈັບໄດ໋, ຖືກປະຊາຊົນຈັບໄດ໋. ດັ່ງນັ້ນ ພີ່ນ້ອງລາວເຮົາມີຕົວຢ່າງແລ້ວບໍ່? ມີຂວັນໃຈແລ້ວບໍ່ ທີ່ຢາກປ່ຽນແປງປະເທດຫັ້ນນະ? ການປ່ຽນແປງປະເທດນີ້ ເຮົາເບິ່ງອີຣານເປັນຕົວຢ່າງ. ກ່ອນອາເມລິກາເຂົາຊິໄປລົງມືນີ້ ເຂົາກໍຕ້ອງຢັ່ງສຽງວ່າຄົນອີຣານເປັນແບບໃດໃນອາເມລິກາ. ກ່ອນເຂົາຊິໄປຊ່ອຍປະເທດລາວ, ຄົນອາເມລິກາເຂົາກໍຢັ່ງສຽງວ່າຄົນລາວເປັນແນວໃດໃນອາເມລິກາ, ຄົນມົ້ງຄົນລາວເປັນແນວໃດ. ເອົ້າ, ກອງກຳລັງມັນເຂົ້າໄປເຖິງເຕຫະຣານແລ້ວເດ້, ກອງກຳລັງປະກອບອາວຸດລັບຫັ້ນນະ ເຂົ້າໄປເຖິງແລ້ວເດ້. ເຂົາເຂົ້າໄປຫຼາຍມື້ແລ້ວເດ້. ເຂົາເຂົ້າໄປປະປົນກັບປະຊາຊົນນີ້ເດ້. ກອງປະກອບອາວຸດປະສົມກັບປະຊາຊົນນະ ເຂົາເຂົ້າໄປທຳລາຍແລ້ວເດ້. ໜ່ວຍໂຈລະກຳເຂົາເຂົ້າໄປແລ້ວເດ້. ແບບດຽວກັບຕອນເຂົາເຮັດອີຣັກຫັ້ນແຫຼະ. ແລ້ວເຂົາຍົກຄົນຂຶ້ນບົກໃຫ້ໄປປາບເດ້ບາດນີ້. ເຖິງຂັ້ນວ່າຈະຍົກພົນຂຶ້ນບົກ ອາເມລິກາຈະເຂົ້າໄປເດ້. ເອົາແທ້ແມ່ບາດນີ້ນະ. ຕອນນີ້ແຫຼະ ຕອນມັນຊິມັນ ຕອນມັນຊິມ່ວນ ຕອນມັນຊິສະໜຸກ ກໍແມ່ນຕອນນີ້ແຫຼະ. ຜູ້ໃດກະຢ່າ ຊັນນີເອີຍ. ຄວາມຈິງບໍ່ໜີຄວາມຈິງດອກ. ສັດຈັງເວອະມະຕະວາຈາ. ຄຸນງາມຄວາມດີ, ຄວາມຊື່ຕົງ, ຄວາມມີມະນຸດສະທຳ. ເຮົາເປັນຜູ້ຖືກກະທຳ, ເຮົາຕ້ອງເປັນຄົນລຸກຂຶ້ນມາຕໍ່ສູ້, ຂຶ້ນມາຮຽກຮ້ອງເອົາຄວາມຈິງ. ຜູ້ໃດໄປສະໜັບສະໜູນຜະເດັດການ, ມັນຈະມີອັນເປັນໄປ, ມັນຈະໂຊກຮ້າຍ, ເຮັດໄປໂລດ. ບໍ່ມີຄວາມໜ້າເຊື່ອຖືດອກ, ເຮັດໄປໂລດ. ຄືເຮົາເວົ້າເມື່ອກີ້ນີ້ແຫຼະ, ຜູ້ໃດຢາກສະໜັບສະໜູນຜະເດັດການ, ຢາກໃຫ້ລະບອບຄອມມິວນິດໃນລາວຢູ່ໄດ້ນະ, ມັນເອງກໍຈະໄດ້ຮັບກຳ. ສາທຸເດີ. ຂໍໃຫ້ມີເວນມີກຳ ຜູ້ໃດໄປສະໜັບສະໜູນຜະເດັດການຄອມມິວນິດ, ໃຫ້ມັນມີອັນເປັນໄປເບິດເດີ ພີ່ນ້ອງເດີ. ສາທຸ. ແລ້ວຜູ້ໃດສະໜັບສະໜູນຜະເດັດການຫັ້ນນະ, ຜູ້ໃດເອົາປຽບເອົາລັດໝູ່ນະ, ຜູ້ໃດມັນຄິດວ່າ ຂະໜາດແກວອ້າງໂຕເປັນລາວນີ້ ກໍໃຫ້ມັນຈິບຫາຍວາຍວອດ, ເຈັກອ້າງໂຕເປັນລາວ ກໍໃຫ້ມັນຈິບຫາຍວາຍວອດ ພີ່ນ້ອງ. ພວກທີ່ກົດຂີ່ຂົ່ມເຫງໝູ່ນີ້ ໃຫ້ມັນຈິບຫາຍວາຍວອດ. ບັກທອງລຸນນີ້ ໃຫ້ມັນຕາຍເປັນໝູ, ໃຫ້ພະຍານາກຈັດການມັນ ພີ່ນ້ອງ. ພະຍານາກຮ້າຍແລ້ວດຽວນີ້ນະ, ຊິເອົາມັນລົງນະລົກແລ້ວ, ຊິເອົາບັກທອງລຸນນີ້ລົງນະລົກ ພີ່ນ້ອງ. ຕາຍໄປມັນກໍຊິບໍ່ໄດ້ຜຸດໄດ້ເກີດ ບັກທອງລຸນ. ມັນສ້າງເວນສ້າງກຳມາຫຼາຍ, ມັນເຂັ່ນຂ້າຮາວີມາຫຼາຍ. ນັ້ນແຫຼະ ໝົດແນ່ໆ ຈະບໍ່ເຫຼືອ. ຜູ້ໃດຂຶ້ນມາກໍໝົດແນ່ໆ. ດັ່ງນັ້ນ ລຸງໃຫ້ 2 ອາທິດ, ຊິເວົ້າຈັ່ງໃດກໍເວົ້າ, 2 ອາທິດ ອີກ 16 ວັນ, ໂອເຄ, ອີກ 16 ວັນ ແປວ່າໃຫ້ເປັນ 20 ວັນທັງໝົດ. ສີ່ມື້ຜ່ານມາແລ້ວ ບໍ່ເຫຼືອ. ອາມິໂກເອີຍ ໄປແທ້ໆ ໄປແທ້ໆ. ແມ່ນແລ້ວ un démon, c'est un vrai démon. ເຂັ່ນຂ້າຮາວີ ປາບປາມ ນັ່ງສະເຫວີຍສຸກ, ເຫັນພໍ່ແມ່ພີ່ນ້ອງປະຊາຊົນຕົກທຸກໄດ້ຍາກ ລຳບາກກາກກຳ ເຈັບເປັນເອັນອຸ່ນ, ຂາຍຊາດຂາຍບ້ານຂາຍເມືອງໃຫ້ລົ້ມຈົມ, ໄປໃຫ້ນາຍທຶນຈີນມາຂຸດມາທຳລາຍຊາດທຳລາຍແຜ່ນດິນ, ບີບບັງຄັບພໍ່ແມ່ພີ່ນ້ອງປະຊາຊົນ. ແລ້ວເຮົາຊິມີຄວາມສຸກໄດ້ຈັ່ງໃດ? ເຖິງແມ່ນວ່າພວກຂ້າພະເຈົ້ານີ້ໜີວິດຈາກຄວາມຍາກຈົນມາແລ້ວ, ພວກຂ້າພະເຈົ້າກໍຍັງກິນບໍ່ໄດ້ຢູ່ບໍ່ເປັນ, ຍັງເປັນຫ່ວງເປັນໃຍລູກຫຼານໃນປະເທດ. ແຕ່ບັກທອງລຸນນັ່ງຕາຍນອນຕາຍຢູ່ໃນວຽງຈັນນັ້ນນະ, ບໍ່ມີຄວາມເປັນຫ່ວງເລີຍ. ຍາມໃດກໍອອກມາວ່າ ເຮົາຕ້ອງປະຕິບັດຕາມກົດໝາຍ, ເຮົາຕ້ອງເຮັດຕາມກົດໝາຍ, ເຮັດຕາມນຳພາພັກລັດ, ເຮົາຕ້ອງເຂົ້າຂ້າງປະຊາຊົນ, ບັກທອງລຸນເພິ່ນວ່າ. ແຕ່ລູກນ້ອງມັນກະທຳຊົ່ວ, ພັກພວກມັນກະທຳຊົ່ວ, ເຂັ່ນຂ້າຮາວີພີ່ນ້ອງປະຊາຊົນ, ນາບຂູ່ປະຊາຊົນ, ຕາບັກທອງລຸນບໍ່ເຫັນ, ໃຫ້ມັນຕາບອດ, ໃຫ້ມັນຫູໜວກ, ໃຫ້ມັນງົມ, ໃຫ້ມັນງົມຢູ່ຫັ້ນແຫຼະ, ໃຫ້ມັນຕາບອດຫູໜວກ. ເວນກຳບັກທອງລຸນ, ໃຫ້ມັນມີເວນມີກຳ, ໃຫ້ມັນຕາບອດຫູໜວກ, ໃຫ້ມັນສິ້ນສະຕິ. ນີ້ ອັນນີ້ແຫຼະເລື່ອງຂອງມັນນະ. ແລະພີ່ນ້ອງຄົນລາວເຮົານີ້ ເຮົາຕ້ອງມີຫົວໃຈໃດ໋, ເຮົາຕ້ອງເບິ່ງຄວາມຈິງໃດ໋ໃນໂລກນີ້ນະ. ໂອ້ຍ ມັນເປັນຄວາມດັນແນ່ນອນ, ມັນນອນບໍ່ຫຼັບແລ້ວ, ມັນໄປບໍ່ໄດ້ແລ້ວ. ເສຍດາຍລູກໃພ້ມັນເດີ. ຜູ້ໃດຢາກໄປເອົາລູກໃພ້ມັນກໍໄປເອົາເດີ. ກຳສະໜອງແມ່ນບໍ່? ພວກເຮັດນາໃສ່ຫຼັງປະຊາຊົນ ກຳສະໜອງ. ເວົ້າກັບເຂົາອີເນົາເປັນເອງ ບັກທອງລຸນນະ. ວ່າໝູ່ບໍ່ດີຈັ່ງຊັ້ນຈັ່ງຊີ້, ວ່າໝູ່ເປັນປະຕິການ, ວ່າໝູ່ເປັນຄົນຂາຍຊາດ.